SED Story Every Day. ຢູກິ ນີ້ເປັນຕາສຸດທ້າຍຂອງເຮົາແລ້ວ. ໃນທີ່ສຸດຂ້ອຍກໍໄດ້ກາດເທບມາຢູ່ໃນມື. ນອກນັ້ນຂ້ອຍຍັງໄດ້ສຶກສາວ່າສະກິວພະເອກຂອງເຈົ້າມາຕອນໃດ ແລະ ຂ້ອຍກໍໄດ້ຮູ້ທຸກສິ່ງທຸກຢ່າງກ່ຽວກັບເຈົ້າ. ແມ້ແຕ່ຕອນເຈົ້າຢູ່ຫ້ອງນ້ຳ ຂ້ອຍກໍຍັງຮູ້ວ່າເຈົ້າເຮັດຫຍັງຢູ່. ຂ້ອຍໄດ້ລອງເອົາເດັກນີ້ໄປຕົບໄກ່ມາແລ້ວ ແລ້ວຂ້ອຍກໍສາມາດຕົບໄກ່ໄດ້ສະບາຍ. ບັດນີ້ຂ້ອຍຈະມາຕົບເຈົ້າຄືນ ຄືທີ່ເຈົ້າເຄີຍຕົບຂ້ອຍ. ເຈົ້າຍັງເວົ້າເກັ່ງຄືເກົ່າເນາະ. ສະນັ້ນຂ້ອຍຈະຕົບເຈົ້າຄືທຸກຕາທີ່ຂ້ອຍເຄີຍຕົບເຈົ້າທີ່ຜ່ານມາ. ເຮີ້ຍ ນີ້ມັນສຽງພະເອກນີ້ຫວ່າ. ເຮົາມາເລີ່ມດູເອ ປ່ຽນເນັດໃໝ່ດີກວ່າເຊື່ອກູ. ເທີນຂອງຂ້ອຍດໍ. ເອີຍ ນີ້ແມ່ນກາດຫຍັງວະນີ້? ອ່ານບໍ່ອອກ ຖິ້ມແປ້ງ. ມີກາດໃນມືສ່ຳນີ້ກໍດີພໍແລ້ວ. ຂໍຕັ້ງກາດແລ້ວໂຈມຕີ. ໂຈມຕີບໍ່ໄດ້. ນີ້ແນ່ ມຶງຟັງກູເດີ. ເທີນທຳອິດມັນໂຈມຕີບໍ່ໄດ້. ເອີ ກູລືມ. ຊັ້ນກູຂໍຕັ້ງກາດແລ້ວຈົບເທີນ. ມັນຕ້ອງມີແຜນການທີ່ດີແນ່ນອນ. ກູບໍ່ຄວນຈະປະໝາດ ແລະ ຕັ້ງໃຈຫຼິ້ນໃຫ້ດີທີ່ສຸດ. ຫວັງວ່າມັນຈະບໍ່ຮູ້ວ່າກາດທີ່ກູມອບມັນບັດປະຊາຊົນກູ. ກູຂໍອັນເຊີນຮີໂຣອອກມາໂຈມຕີ. ຈົ່ງອອກມາ ທະນູຖ້ວຍ. ກາດມຶງໂຄດຂີ້ກາກເລີຍ. ໃຜເວົ້າ? ມຶງກໍເບິ່ງແມ ກາດມັນຄືກາດໂງ່ໆນີ້ແຫຼະ. ໃຜກໍຮູ້ວ່າຄວາຍມັນບໍ່ສະຫຼາດ. ໃຜທີ່ດ່າມຶງວ່າບັກຄວາຍ ກໍສະແດງວ່າມຶງມັນໂງ່ອີ່ຫຼີເຮີ້ຍ. ໂງ່ ໂງ່ ເຂົ້າໃຈບໍ່? ໂງ່. ກູເລີ່ມທົນບໍ່ໄຫວ. ກູວ່າກາດແບບນີ້ມຶງບໍ່ຄວນເອົາໄປຫຼິ້ນກັບໃຜໄດ້. ບໍ່ຊັ້ນກູເອີ້ນຄົນຈັບສັດມາຈັບ. ເອີ ແມ່ນຄວາມມຶງເວົ້າ. ຊັ້ນກູຂໍເສີມຄວາມແຂງແຮງໃຫ້ມັນ. ນີ້ເປັນກາດທີ່ເປັນຕາຢ້ານທີ່ສຸດເທົ່າທີ່ກູເຄີຍເຈີມາ. ຄັນກູບໍ່ຕັ້ງໃຈຫຼິ້ນ ກູຄົງເສຍມັນແທ້ໆ. ຕອນນີ້ໄດ້ແຕ່ຫວັງວ່າສະກິວພະເອກຈະທຳງານ. ຂໍຫຍິບກາດດໍ. ມຶງຈື່ໄດ້ບໍ່ວ່າໃນເດັກຂອງກູນັ້ນຈະມີກາດເອັກໂຊເດຍ? ຖ້າວ່າສາມາດຈື່ວ່າໄດ້ ອາວຸດເອັກໂຊເດຍທັງຫ້າຈະສາມາດອັນເຊີນເອັກໂຊເດຍມາໄດ້. ແຕ່ກູເປັນພະເອກ ກູຂໍອັນເຊີນມາແບບໜ້າດ້ານໆ. ຈົ່ງອອກມາ ເອັກໂຊເດຍ. ກູແມ່ນເອັກໂຊເດຍ ກູຈະຂ້າມຶງ ສັດ. ໂຕເหี้ຍຫຍັງນີ້? ສັດ. ອ້າວ ບັກເວນ ກູເບິ່ງຜິດໄປໄດ້ຈັ່ງໃດນີ້? ກູຫຼົງອັນເຊີນຂາຊ້າຍທັງຫ້ານີ້. ໝົດເວລາຂອງເຈົ້າແລ້ວ ຢູກິ. ຂ້ອຍຂໍສັງເວີຍທະນູຖ້ວຍ ບວກເງິນອີກ 5000 ກີບ ແລ້ວອັນເຊີນ ບລູອາຍ ເວເທນິງ ດຣາກອນ. ມຸກເກົ່າມຸກເດີມ ເພີ່ມເຕີມຄືແວ່ນຕາ. ແຕ່ມຶງຮູ້ບໍ່ວ່າເອັກໂຊເດຍຕາຍຈະເຮັດໃຫ້ເກີດເອຟເຟັກພິເສດ? ເອຟເຟັກຫຍັງ? ລະບາດນີ້ລະຈະຫຼິ້ນຈັ່ງໃດຕໍ່ລະບັກຫຳ? ເກມມັນຈົບແລ້ວ. ນີ້ແຫຼະ. ເອົາລະ ບາດນີ້ເກມກໍຈົບແລ້ວ ແຍກກັນກັບບ້ານໄດ້ ບາຍ. ໃຫ້ສຽງພາສາລາວໂດຍ SED Story Everyday.